ສະບາຍດີພີ່ນ້ອງທຸກຄົນ ມື້ນີ້ກໍມາຖ້າຍົນນັ້ນຕັ້ງແຕ່ເຊົ້າ ຊ້າໜ້ອຍໜຶ່ງ ເພາະວ່າຍົນນັ້ນ ຢູ່ນີ້ແມ່ນສະໜາມບິນນັ້ນເມືອງຕູລູສ ສະໜາມບິນບຣາຍັກ ເມືອງຕູລູສ ທີ່ຢູ່ພາກໃຕ້ປະເທດຝຣັ່ງເສດ ເປັນອັນ ຊ້າເວລາຊົ່ວໂມງເຄິ່ງ ໄດ້ລໍຖ້າ. ອັນນີ້ຕອນເຊົ້ານະ ຖ້າຕັ້ງແຕ່ຕອນມືດ ບໍ່ໄດ້ມີໂອກາດມາຖ່າຍຮູບ. ທາງໜ້ານີ້ແມ່ນອັນບ່ອນສ້າງຍົນ ແອບິສ ຫຼືວ່າແອບັສ ຍົນແອບັສຢູ່ນັ້ນແມ່ນສ້າງຢູ່ນີ້ ຢູ່ຕຶກຕົວນີ້ ອາຄານແຖວນີ້ແມ່ນສ້າງຍົນນັ້ນແອບັສ ຫຼືວ່າແອບິສ ນີ້ແຖວນີ້ແມ່ນສ້າງຍົນໝົດນີ້ ທາງຟາກນັ້ນ ຍົນສອງຊັ້ນ ຫຼືວ່າຍົນນັ້ນ A380 ກໍແມ່ນສ້າງຢູ່ນີ້ A350 ກໍແມ່ນສ້າງຢູ່ນີ້ ລຸ້ນໃໝ່ A350 ແລ້ວກໍ A340 ກໍແມ່ນສ້າງອັນແອບັສ ຫຼືວ່າແອບິສ ແມ່ນຢູ່ນີ້ໝົດ. ຕອນນີ້ມາຖ້າຍົນເພື່ອຈະຂຶ້ນຍົນໂຕນີ້ໄປຕໍ່ຍົນຢູ່ເມືອງຫຼວງປະເທດຝຣັ່ງເສດ ມັນຂຶ້ນໄປປາຣີ ເພື່ອຈະໄປລົງຫວຽດນາມຊຸດນີ້. ແຕ່ລະບິນ ການບິນນັ້ນ ທຸກການບິນທີ່ເຄີຍຂີ່ມາ ລະຍັງແຕ່ການບິນຫວຽດນາມເທື່ອທີແລກ ຈະໄດ້ມານັ່ງການບິນຫວຽດນາມ ກໍແມ່ນມາຊື້ຢູ່ນີ້ ຊື້ຍົນຢູ່ນີ້ ຍົນແອບັສ A350 ແມ່ນຊື້ຢູ່ເມືອງນີ້ ເຂົາເຈົ້າສ້າງຢູ່ຕຶກແຖວນີ້ ອາຄານແມ່ນໝົດເລີຍ ບ່ອນສ້າງຍົນ. ຕັ້ງແຕ່ປີ 2019 ກັບມາແຕ່ເມືອງລາວ ຊ່ວງໂຄວິດ ຍັງບໍ່ໄດ້ອອກຈາກປະເທດ ແມ່ນເທື່ອທີແລກ ຫຼັງຈາກໂຄວິດ ແຕ່ 2019 ບໍ່ໄດ້ອອກໄປໃສ ປີນີ້ 2022 ຈຶ່ງໄດ້ອອກ. ອັນນີ້ມີໂອກາດຖ່າຍວິດີໂອໃຫ້ໝູ່ເພື່ອນໄດ້ເບິ່ງ. ອັນນີ້ແມ່ນບິນພາຍໃນປະເທດ ຫຼືວ່າຢູໂຣບ ໂຕນີ້ ອີຊີເຈັດ. ເອົາ ບັດນີ້ຊິຖ້າຍົນຕໍ່ ມີໂອກາດໜ້າຈຶ່ງຈະຖ່າຍໃໝ່ເບິ່ງໃໝ່ນຳກັນ. ພຸ້ນລະ ໄປລົງປາຣີ ແລ້ວກໍຊິລົງໄປຫວຽດນາມ ຮ່າໂນ້ຍ ໂຮຈິມິນ ໂຮຈິມິນວິນ ແລ້ວຈຶ່ງຈະຕໍ່ຍົນຈາກໂຮຈິມິນໄປວຽງຈັນ. ເອົາ ເທົ່ານັ້ນລະ ຕອນເຊົ້າເທື່ອນີ້. ໂອເຄ.